ນີ້ ອີກຢ່າງເຮົາກໍເອົາໄວ້ກິນເຮົານີ້ນະ. ນີ້ຊີ້ນບັກຫຼາຍໆ ບັກງາມນະ. ນີ້ຊີ້ນກໍ ພໍບໍ່ໄດ້ປັດແຫຼະ ພໍປັດຕົວເຍີໆນະ. ດີແລ້ວນ້ອງ ດີແລ້ວ ຖືກແລ້ວ ປະມານນີ້ແຫຼະ ພໍດີ ພໍດີ. ຢ່າ ເອົາຈັ່ງຊີ້ຊະ ເງິນຊິແບ່ງໃຫ້ເລີຍ. ອັນນີ້ຂອງນູນນີ້ ໂຕ ມັນບໍ່ໄດ້ເອົາໄປຂາຍເພິ່ນເດ້ນີ້ ມີແຕ່ສ່ຳນີ້ແມ່ນບໍ່? ມີສ່ຳນີ້ແຫຼະ. ເອີ ເນາະ ຊື້ລ້ານໜຶ່ງເລີຍ ປັນກັນນະ ມັນເອົາມາ ໄປສອງຄົນ ມັນບໍ່ ມັນໜັກ. ເອີ ຢູ່ພຸ້ນເດ້. ບໍ່ ໝົດ ເອີ ໝົດ ໝົດນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານຜາຕົງເຫຼືອງ ພີ່ນ້ອງເອີຍ. ຕອນນີ້ກໍເປັນພາລະກິດທີ່ພວກເຮົາກຳລັງຈະຂົນລຳມັນຕົ້ນຂຶ້ນລົດເນາະນ້ອງເນາະ. ກຽມໄປປູກກັນ ພີ່ນ້ອງເອີຍ. ໂອ້ ສະບາຍດີພໍ່ຄິງ. ໃສ່ຊີ້ນໝູ. ນະ ຍົກຂຶ້ນອັນ ອໍ ພີ່ນ້ອງເອີຍເນາະ ຍັງແຊບເດ້. ອີພໍ່ຊິເອົາເທົ່າໃດນີ້ນະ? ຊິຊື້ເອົາໄວ້ໃຫ້ພວກເຮົາກິນພີ້ບໍ່? ບັກນູນ ນູນຍັງບໍ່ຢູ່ຊັ້ນນະ? ໄປພຸ້ນ. ເອີ ອີກຄົນກໍວ່າກັນ ຄົນຝັ່ງນີ້. ໄປເຮົາ. ໂອ້ ຊີ້ນຍັງດີໆຢູ່ເດ້ ຄັກເດ້. ໝູສາມກຳແຫຼະພໍ່ ໝູສາມກຳເນີ. ຢ່າ ແບ່ງໄວ້ໃຫ້ລູກໃຫ້ຫຼານກິນແດ່ ແລ້ວກໍເຮົາແບ່ງເຂົ້າສາລີກິນໄດ້ບໍ່? ເຮົາລູກກິນໄດ້ບໍ່? ແບ່ງແລ້ວບໍ່? ແບ່ງໄໝ? ແບ່ງແລ້ວບໍ່? ແບ່ງໄໝ? ແບ່ງແລ້ວເຂົາຊິໄປຍ່າງ ໄປ. ແບ່ງແລ້ວເຂົາຊິໄປຍ່າງ. ໄອ້ຄູນ ໄປ ເອົາໄປຂາຍຊີ້ນໝູ ອ້າຍໄປສົ່ງເນາະ ໄປ. ແລ້ວອັນນັ້ນບໍ່? ເອີ ເອົາບໍ່ນະ ອັນໃດ? ຮະ? ມາລະເປັນຊີ້ນໝູໃຫ້ໄດ້ບໍ່? ໂອ້ ໄດ້ເນາະ. ຢ່າເອົາມາບໍ່? ເອົາໂຕມາແມ່ ປ່ຽນຊີ້ນໝູແດ່ໄດ້ບໍ່? ປ່ຽນ ບໍ່ປ່ຽນໝົດນະ ປ່ຽນໜ້ອຍດຽວເນາະ. ດີກວ່າບໍ່ໄດ້ເນາະ. ເອົາໝົດກໍເອົາມາໄດ້ກໍເອົາເງິນແດ່. ໂອ້ ຊັ້ນເບິ່ງ ເອີ ເອົາເງິນໂຕນີ້ ເອົາເງິນຊື້ກິນເລີຍນ້ອງ. ແທ້ ອີພໍ່ຈະເອົາເທົ່າໃດ? ເອົາ ລູກຊິຊື້ເລີຍ. ເອົາ 300,000. 300,000 ເອີ ໜ້ອຍດຽວໜຶ່ງ. ໄປຊັ້ນນະ ຊັ້ນເດີ ບໍ່ທັນນີ້ຂາຍນີ້ເລີຍ. ລີ ເອົາເງິນຊື້ໄວ້ ແລ້ວເອົາມາພ້ອມ. ແມ່ນ ແມ່ນ ຖືກຕ້ອງ ດີກວ່າໄປຊື້ຊີ້ນ ອັນ ປາດຸກປາດຶກຫຍັງເນາະ. ເອົາມາຫາແລ້ວກໍມັນເອົາເງິນເອົາມາ 300,000 ໄດ້ບໍ່? ໄດ້ບໍ່? ອັນຊີ້ນມັນທັງໝົດນີ້ນະ ປະໂທ ໂລໜຶ່ງເນາະ ວ່າເທົ່າໃດ ໂລໜຶ່ງເຂົາຂາຍ. ໂອ້ ຕ້ອງໃຫ້ມັນຖືກອັນນັ້ນເດີ. ໂອ້ ບໍ່ເນັ້ນ ເອີ ບໍ່ ຈັ່ງຊີ້ສານ້ອງ ອ້າຍວ່າຈັ່ງຊີ້ສາ ໝົດທັງໝົດທັງມວນນີ້ນະ ອັນດຽວນີ້ເງິນຍັງ 2 ລ້ານປາຍແມ່ນບໍ່? ໃຫ້ນ້ອງມາຊື້ເຂົ້າຈັກລ້ານໜຶ່ງສາ ໄປ ເອົາມາໃຫ້ພ້ອມ. ເນາະ ແນ່ ເອີ ເບິ່ງ ເອົາ ບັກຄູນເດີ ພໍດີແລ້ວ ເອົາເຂົ້າຈັກລ້ານໜຶ່ງພໍດີແລ້ວ ພີ່ນ້ອງເອີຍ. ເພາະວ່າຊີ້ນນີ້ ດຽວນີ້ເຂົາຂາຍນີ້ໂລໜຶ່ງ 200,000 ປາຍເດ້ນ້ອງ. ແລ້ວບັດນີ້ມັນບໍ່ຄ່ອຍຫຼາຍໂລ ບໍ່ຜິດລະປະມານ 5 ໂລຫັ້ນນະ. ຫຼືວ່າ ເບິ່ງ ນີ້ ອີກຢ່າງເຮົາກໍເອົາໄວ້ກິນເຮົານີ້ນະ. ນີ້ຊີ້ນບັກຫຼາຍໆ ບັກງາມນະ. ນີ້ຊີ້ນກໍ ພໍບໍ່ໄດ້ປັດແຫຼະ ພໍປັດຕົວເຍີໆນະ. ດີແລ້ວນ້ອງ ດີແລ້ວ ຖືກແລ້ວ ປະມານນີ້ແຫຼະ ພໍດີ ພໍດີ. ຢ່າ ເອົາຈັ່ງຊີ້ຊະ ເງິນຊິແບ່ງໃຫ້ເລີຍ. ອັນນີ້ຂອງນູນນີ້ ໂຕ ມັນບໍ່ໄດ້ເອົາໄປຂາຍເພິ່ນເດ້ນີ້ ມີແຕ່ສ່ຳນີ້ແມ່ນບໍ່? ມີສ່ຳນີ້ແຫຼະ. ເອີ ເນາະ ຊື້ລ້ານໜຶ່ງເລີຍ ປັນກັນນະ ມັນເອົາມາໄປສອງຄົນ ມັນບໍ່ ມັນໜັກ. ເອີ ຢູ່ພຸ້ນເດ້. ບໍ່ ໝົດ ເອີ ໝົດ ໝົດນີ້. ນະ ຢູ່ພຸ້ນ ຢູ່ພຸ້ນແຮ່ງຊີ້ນງາມ. ໂອ້ ດີແທ້ ກໍສົມປະມານໝ່ອງລ້ານຫ້າພຸ້ນແຫຼະ. ເບິ່ງ ເຮົາເຂົ້າຈັກລ້ານໜຶ່ງ. ເອົາລ້ານໜຶ່ງ ເອົາລ້ານໜຶ່ງ. ເອົາ ເອີ ແມ່ນໆ ເອົາລ້ານໜຶ່ງເລີຍເນາະ. ແລ້ວອີພໍ່ໄປແບ່ງກັນເດີ. ໄປ ເອົາເງິນອອກມາ. ເອີ ສາວລີ ນ້ອງ ເອົາເງິນຊື້ຊີ້ນໝູໄປ ຊື້ໄວ້ກິນ ເຮົາຈະບໍ່ໄດ້ຊື້ຫຍັງແຫຼະ. ດີລະ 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 ຖືກຕ້ອງເລີຍນ້ອງ. ເພາະວ່າອັນນີ້ເຮົາໄປຍ່າງບັດນີ້. ເຮົາໄປຍ່າງ ຍ່າງມັນແຫ້ງແລ້ວເອົາໄວ້ແກງໄວ້ຫຍັງກິນ ດີແລ້ວ ຖືກຕ້ອງແລ້ວນະ ໄດ້ຂາຍແລ້ວເດ້ ຊີ້ນຊິຍາກຫຍັງ. ເອົາຊື້ ອັນນີ້ແມ່ນເງິນສາວລີຊື້ຊີ້ນໝູໄວ້ກິນເລີຍເນາະ. ນີ້ຕັ້ງຊ່ວຍອີ່ພໍ່ ເບິ່ງ ເອົາເບິ່ງ ນ້ອງໄປເບິ່ງເດີ ໄປນັບໄປ ເອົາເປັນລ້ານນີ້ ຢ່າ ນ້ອງ ອັນເຄີຍກັບສາວລີລາວຊື້ແລ້ວເດີ ຊີ້ນໝູນະ ມານີ້ ມານີ້ ມາລົມກັນດູ. ຂາຍເຮົານີ້ເອົາໄວ້ກິນ ເຮົາຜູ້ເຖົ້າຜູ້ແກ່ກິນເນາະ. ເອົາ ນັບເບິ່ງຊະເນາະ ອ້າຍນັບຊ່ວຍກັນ ຈະໄປເຮັດຊະນັ້ນ. ນ້ອງຮູ້ບໍ່ວ່າລ້ານໜຶ່ງຖືກເທົ່າໃດ? ອັນນີ້ ອັນແມ່ເຈັດແລ້ງ ອັນທີ່ເຂົາມອບໃຫ້ນະນ້ອງ ເອົາເຂົ້ານຳກັນນ້ອງ ເອົາເຂົ້ານຳກັນເລີຍ. ນີ້ແຫຼະພີ່ນ້ອງເອີຍ ເຂົາເຈົ້າບໍ່ເຂົ້າໃຈເລື່ອງເງິນ ບ້າບໍ່ປານນັ້ນກະ ໃຫ້ອີ່ພໍ່ລ້ານໜຶ່ງເລີຍເດີ. ສາວລີເກັ່ງໆ ແນ່ ໝູພວກນ້ອງສາມອັນນີ້ ອ້າຍຊື້ລ້ານໜຶ່ງເລີຍເດີ ແລ້ວເອົາໝານ້ອຍໃຫ້ຕື່ມໂຕໜຶ່ງເດີ ແລ້ວບັດນີ້ພວກເຮົາມາປັນກັນເດີເງິນເດີ ເນາະ ລ້ານໜຶ່ງໄດ້ແລ້ວເນາະ ລ້ານໜຶ່ງກໍໄດ້ແລ້ວແຫຼະເນາະ ເນາະ ອ້າຍຄູນເນາະ ແມ່ນບໍ່? ໜຶ່ງ ສອງ ສາມ ໂອ້ຍ ນີ້ກໍບໍ່ໄດ້ໄປຂາຍຢູ່ທາງນອກ ທາງນອກໄດ້ໜ້ອຍດຽວ ອັນນີ້ຂາຍນີ້ໄດ້ຫຼາຍ ໄດ້ມາອີກເນາະ ເອົາມາໄປລ້ຽງຢູ່ປ່າຫັ້ນເດີ. ສັກກະລ້ານປາຍ ນັ້ນກໍ 150,000 ເດ້ເນາະ. ອັນນີ້ເງິນບາດອ້າຍ. ເງິນບາດເອົາໄວ້ໄປແຕກຢູ່ນອກເນາະ. ໄປແຕກຢູ່ນອກ. ຈົ່ງໄວ້ ຈົ່ງໄວ້. ບໍ່ ຈົ່ງໄວ້ອັນເຮັດຖົງ ຄວັນຖົງ ຄວັນຖົງເອົາ. ຄວັນຖົງ. ໜຶ່ງ ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ຄັບ ພໍ່ ຕົກລົງເນາະ ລ້ານໜຶ່ງເນາະ ລ້ານໜຶ່ງ ແລ້ວກໍອັນໝາຕື່ມໂຕໜຶ່ງເນາະ. ໝາຕື່ມໂຕໜຶ່ງ. ແລ້ວອັນນີ້ລູກຊິເອົາໄວ້ເຂົ້າສາວລີ ເອົາໄວ້ຍ່າງ ເອົາໄວ້ໃຫ້ຜູ້ເຖົ້າ ໃຫ້ລູກສາວກິນເດີ ໃຫ້ລູກສາວ ອັນນີ້ກໍລູກສາວ ໃຫ້ລູກສາວຕິກ ໃຫ້ຜູ້ເຖົ້າເນາະ ໃຫ້ຜູ້ເຖົ້າຈັນ ໃຫ້ແມ່ເຖົ້າແພດ ໃຫ້ລູກບຸນນຳກິນເນາະ. ເບິ່ງ ໃຫ້ເພິ່ນດູ ແລ້ວເຮັດຈັ່ງໃດ ໝູ່ນີ້ໄດ້ນຳກັນເນີ ໄດ້ນຳກັນ. ແລ້ວຜູ້ໃດເປັນຜູ້ຍິງ? ອ້າຍຄູນ ພໍ່ຄິງ. ໂອ້ ຊັ້ນເອົາເງິນໃຫ້ອີ່ພໍ່ ອີ່ພໍ່ປັນເອົາເດີ. ອັນນີ້ລ້ານກີບເດີ ໃຫ້ແລ້ວກໍເງິນ ລ້ານໜຶ່ງເດີ ເດີ. ເອົາປັນໃຫ້ລູກເດ້ ບັດນີ້ປັນໃຫ້ລູກ. ປັນກັນ ແລ້ວໝາເດ້ ເອົາໄປໃຫ້ລູກໃຫ້. ເປັນຂີ້ຫີດຫັ້ນນະເນາະ ຄັນແມ່ນບໍ່? ມັນຄັນ ຄັນແຫຼະລູກ. ແລ້ວແນ່ອ້າຍຄູນ ເຮັດຈັ່ງໃດ ໃຫ້ພໍ່ປັນເອົາເນາະ ໃຫ້ພໍ່ປັນເອົາເງິນເນາະ ພໍໃຫ້ນີ້ລະ ຫຼືວ່າຈະປັນກັນຕອນນີ້ເລີຍ? ປັນກັນເລີຍເນາະ ມັນງ່າຍດີ. ອ້າວ ໜ້າຊຶ້ງອີກແລ້ວ ເປັນຈັ່ງໃດ? ນ້ອງມັກສະໃດ ເອົາ ມັກສະໃດ? ນາຍຄູນ ເຮັດຈັ່ງໃດ? ຫຼືນ້ອງບໍ່ຂາຍໃຫ້ອ້າຍ ນ້ອງຈະໄປຂາຍຢູ່ທາງນອກ ຫຼືວ່າຈັ່ງໃດ? ອັນຂາຍທາງນອກແລ້ວບອກອ້າຍ. ຫຼືວ່າຊິຂາຍທາງນອກ ຫຼືວ່າຈັ່ງໃດ? ແຕ່ອັນຫັ້ນແລ້ວ ແດງຫັ້ນແລ້ວ ຂອງອີອັນອີນູນ. ກໍວ່າໄອ້ລວມກັນເລີຍນະ ລວມກັນລ້ານກີບເລີຍທັງໝົດນະ ສາມຄົນນະ ແລ້ວພວກນ້ອງໄດ້ເງິນກັນນີ້ ແລ້ວກໍພາກັນໄປປັນກັນ. ໃຫ້ພໍ່ອັນປັນໃຫ້ລູກສອງຄົນເດີ ໄປປັນໃຫ້ລູກຕື່ມສອງຄົນ ໄດ້ບໍ່? ບໍ່ແມ່ນແຕ່ອັນດຽວນີ້ເດ້ ໝົດສາມອັນນີ້ນະ ລ້ານກີບນະ ລວມກັນນະ ແລ້ວກໍໝາໂຕໜຶ່ງ. ໄດ້ບໍ່? ໄດ້ບໍ່? ລວມກັນຕຸກແຕກກັນ ໄດ້ນະພໍ່? ຄັນບໍ່ໄດ້ ຄັນບໍ່ພໍໃຈແລ້ວກໍບໍ່ພາກັນຊື້ ພາກັນສົ່ງເງິນຄືນ ແລ້ວພໍ່ກໍພາກັນໄປຂາຍເອົາເດີ. ພໍ່ລູກກໍບໍ່ຢາກກວນລະ ເພາະວ່າເຮົາຊື້ກັນລາຄາສ່ຳນີ້ແຫຼະເນາະ ແມ່ນບໍ່? ແທ້ຈິງແລ້ວມັນກໍເປັນຕາບຳແບ່ງໄວ້ໃຫ້ເຂົາກິນເດ້ເນາະ ເຮົາກໍລ້ຽງ. ເອົາຂະໜາດລູກຂໍຫຸດໜຶ່ງໄດ້ບໍ່? ຮາໂລ ເອົາຫຸດໜຶ່ງ. ແລ້ວຊັ້ນອັນ ເອີຍ ເຮັດຊັ້ນວ່າຊິຕົກລົງກັນວ່າຊັ້ນນີ້ ເບິ່ງ ລອງລົມກັນ. ອ້າຍຄູນ ເຮັດແນວໃດ? ນ້ອງຢ່າໄປຂາຍນອກເດີ. ແລ້ວອັນນັ້ນ ອັນນັ້ນນະຂອງອີນູນ ອັນນີ້ນະຂອງພໍ່ນີ້. ແລ້ວອັນນີ້ລະກະອັນຫັ້ນ ສອງອັນຫັ້ນລະກະ ດົນແດ່ ແລ້ວກໍມາແດ່. ແລ້ວຂອງນ້ອງເດ? ຂອງນ້ອງໄດ້ໄປຂາຍຢູ່ນອກ. ນ້ອງຊິຂາຍຢູ່ນອກ. ໂອ້ ແລ້ວວັບບາດນີ້ແມ ຄິດວ່າຊິໄດ້ກິນຊີ້ນໂຕແຊບ ມັນບໍ່ໄດ້ກິນຊ້ຳນີ້ພີ່ນ້ອງເອີຍ. ຍັງ ຊັ້ນເຮົາກໍຊິ ເນາະ ເບິ່ງເດີ ຊິ ສະໄດເນາະ ແລ້ວນັ້ນ ແລ້ວນ້ອງຊິຂາຍເທົ່າໃດ? ນ້ອງຊິຂາຍເທົ່າໃດຢູ່ນອກນະ? ນ້ອງຊິຂາຍເທົ່າໃດ? ຂາຍນອກໄດ້ 200,000. 200,000 ຊັ້ນອ້າຍຊື້ເດີ ອ້າຍຊື້ເດີ 200,000 ເດີ. ເບິ່ງ ອ້າຍຢືມເງິນເດີ ອ້າຍຢືມເງິນເດີ ອ້າຍຢືມແນ່ ເບິ່ງລີ ອ້າຍຢືມເງິນເດີ ອ້າຍຢືມເງິນເດີ ອ້າຍຈະເອົາເງິນມາໃຫ້ ແລ້ວອ້າຍກໍຊິຊື້ໄວ້ໃຫ້ພວກນ້ອງກິນຄືເກົ່າແຫຼະ ແລ້ວບັດນັ້ນອ້າຍຈະເອົາເງິນມາໃຫ້ນ້ອງຄືເກົ່າເດີ. ໂອ້ຍເນາະ ໜຶ່ງ ສອງ ອັນນີ້ ໂອ້ ໂດ ອັນນີ້ອ້າຍຊື້ແລ້ວເດີເນາະ ໄດ້ແລ້ວບໍ່? ດີໃຈແລ້ວ. ຈັບມື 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 ຖືວ່າບໍ່ໄປຂາຍນອກເດີ ອ້າຍຊື້ແລ້ວເດີ ໂຕນີ້ ອັນນີ້ເປັນຂອງອ້າຍເດີ. ນັ້ນໆເດ້ ແລ້ວອັນນັ້ນໄປປັນອີນູນເດີ. ແມ່ນບໍ່? ຖືກແລ້ວບໍ່ບັດນີ້? ຖືກແລ້ວບໍ່? ປັນອີນູນ ຢ່າ ຈັກສະຫຼັດຫຼືຈັກງາວບໍ່ຮູ້ເລີຍເນາະ. ຄັນຊ້ຳອັນປັນໄວ້ກໍໄດ້ຊ້ຳເກົ່າ. ຂຶ້ນເລຂາຄະນິດໄດ້ບໍ່? ບັດ 200,000 ເປັນ ອັນນີ້ 200,000 ອັນນີ້ 200,000 ເປັນ 600,000. ໂອ້ ແຕ່ວ່າເອົາໄປເອົາມາເຮົາເສຍຫົວເຂົາຊ້ຳ ແຕ່ວ່າກໍບໍ່ເປັນຫຍັງເດີ ອ້າຍຊື້ແລ້ວເດີ. ຕອນນີ້ອ້າຍຊື້ແລ້ວເນາະ ອ້າຍໄປມ້ຽນໄດ້ແລ້ວບໍ່? ໄປມ້ຽນ. ອ້າຍໄປມ້ຽນ ແລ້ວຢ່າ ຊ່ວຍກັນຕາກເນາະ ຊ່ວຍກັນຕາກ. ແລ້ວກໍເບິ່ງ ມື້ນີ້ມັນບໍ່ສຽບເທື່ອ ມັນມື້ນີ້ເນາະ ມັນບໍ່ທັນສຽບເທື່ອເນາະ. ໂດຍ ມື້ອື່ນກ່ອນ ເພາະວ່າເຮົາຊິໄດ້ຕາກຊີ້ນກ່ອນ. ເອົາຂອງກິນໄວ້ກ່ອນ. ແມ່ນ ແມ່ນ ເຮົາແລ່ກໍຕາກແດດ ຫຼືວ່າຍ່າງໄຟກໍໄດ້. ຍ່າງກໍໄດ້. ຍ່າງ ແລ້ວອ້າຍກໍຊິເອົາໄປໃຫ້ທາງພໍ່ເຖົ້າພຸ້ນ ໄປແລ່ຊ່ວຍ ແລ້ວອ້າຍກໍ ຄັນແຫ້ງແລ້ວອ້າຍກໍຊິເອົາກັບມາພີ້ ມາກິນນຳກັນ. ແລ້ວເງິນອ້າຍຊິມາໃຫ້ນຳຫຼັງເດີ ຕາກໄປຫາພໍ່ເຖົ້າເດີ. ໂອ້ ຖືວ່າໄດ້ຂາຍແລ້ວເນາະ. ໂອ້ຍ ສະນີ້ກໍເປັນຕາຊື່ແທ້ ເອົາໄປມາ ເອົາໄປມາ ພາກັນຄ່ອຍງົມເອົາເດີ. ນຳເບິ່ງ ລອງຊີມເບິ່ງດູ ແຊບບໍ່? ຂາຍແລ້ວກໍຮອດຍາມກິນກໍກິນນຳກັນຈັ່ງຊີ້ແຫຼະ ອັນໃດກໍໄດ້. ໂອ້ ແຊບ ສຸດຍອດເນາະ. ດີ ມື້ນີ້ບໍ່ສຽບມັນເດີ ພາກັນແປງຊີ້ນຫັ້ນເດີ ຢ້ານມັນເນົ່າ. ແລ່ ແລ້ວກໍໃສ່ເກືອຫັ້ນ ຕາກແດດ. ໃສ່ເກືອໃຫ້ບໍ່ຫຼາຍອ້າຍ ໃສ່ເກືອຫຼາຍກໍເຄັມ. ເຄັມ ແມ່ນໆໆ ພໍດີ. ຫຼືວ່າບໍ່ຫາໃສ່ເລີຍກໍໄດ້ນະ ຄັນໃສ່ແລ້ວມັນມັກເປື່ອຍເຂົາວ່າເນາະ. ໃສ່ໜ້ອຍໜຶ່ງເອົາເນາະ ໃສ່ໜ້ອຍໜຶ່ງ. ໂອ້ ເອົາໄປ ກິນໄປກິນມາກໍຢາກຫົວເວີຍ. ມາເອົາໄປແຫຼະ ປານນີ້ບໍ່ໄດ້ ມັນ ນີ້ ມັນຈ້ອງທີ່ຈະກັດແຕ່ໄກ່ເນາະ. ໄປກິນເຂົ້າແລ້ວກໍເລີ່ມແລ່ຊີ້ນ. ອ້າຍຄູນວ່າສຳເລັດແລ້ວເນາະ. ນີ້ ຢ່າລືມເດີ ໄປເອົາເດັກນ້ອຍຫັ້ນມາ ແລ້ວອ້າຍຈະໃຫ້ຕື່ມລ້ານໜຶ່ງເດີ. ຫຼາຍເບີເດ້ບັດນີ້ນະ ຫຼາຍເບີ. ເປັນບໍ່ທັນຮອດແລ້ວອ້າຍ ແລ້ວໄປແລ້ວເຈີໝູ່ຫັ້ນ. ໂອ້ ແນ່ ໄດ້ເງິນແລ້ວພາກັນໄປຊື້ ຊິຊື້ຫຍັງກໍຊື້ ແລ້ວພາກັນໄປເດີມື້ນີ້ເດີ. ລາວກໍຊິກັບໄປມື້ນີ້. ໄປແລ້ວກໍບັດນັ້ນກໍກັບມາ ແລ້ວບອກເນາະ ແມ່ນແຫຼະ ແນວໃດກໍຕ້ອງໃຫ້ທັນ ໃຫ້ໄດ້ມາເດີ. ນີ້ບໍ່ໄດ້ເຈີໝູ່ແລ້ວໄປ. ອັນນີ້ອາດຈະລົມມາຟັງ ບາງທີຊິລົມ ເພາະວ່າບ່າວບຸນນຳໄວ້ໃຈບ່າວຄູນ ພີ່ນ້ອງເອີຍເນາະ ເພາະບ່າວຄູນເປັນຄົນທີ່ຊື່. ນີ້ ແນວນີ້ເດີ ໃຫ້ນ້ອງໄປ ຄັນວ່າໄປແລ້ວນ້ອງເຫັນແລ້ວບອກໃຫ້ເຂົາມາ ຄັນເຂົາບໍ່ມາແລ້ວກະ ແລ້ວນ້ອງກໍກັບມາແລ້ວບໍ່ບອກຜູ້ໃດເດີ. ບໍ່ບອກຜູ້ໃດ ແລ້ວບໍ່ບອກອ້າຍ ແລ້ວພາເຮົາບໍ່ບອກໃຜບັດນີ້ ເຮົາລັກໄປສອງຄົນເຮົາບັດນີ້. ໄປສອງຄົນໄປແລ້ວເຮົາໄປເວັນເຂົາ ບໍ່ ເຮົາໄປເວັນ ບໍ່ໃຫ້ເຂົາຮູ້ວ່າເຮົາໄປເນາະ. ແລ້ວອ້າຍຈະເອົາເງິນໃຫ້ລ້ານໜຶ່ງເດີ ອ້າຍເຊື່ອນ້ອງ ຜູ້ອື່ນອ້າຍບໍ່ເຊື່ອດອກ. ອີໜຸ່ມມັນກໍຂີ້ຕົວະ ແລ້ວຜູ້ອື່ນມັນກໍຂີ້ຕົວະ. ຕອນນີ້ອ້າຍຂໍຝາກນຳນ້ອງ ຄັນວ່າຂໍແຕ່ໄປຮອດຈຸດນັ້ນ ຄັນເຫັນເຂົາເດີ ເຫັນເຂົາແລ້ວບອກເຂົາມາວ່າ ໂອ້ ດຽວນີ້ແມ່ຮ້ອງຫາຫຍັງຕ່າງ ພາກັນມາຂອບແມ່ ບອກບ່າວວາດແດ່ວ່າ ມາຂອບແມ່ແດ່ ແມ່ຢາກອັນ ແມ່ຄິດຮອດ ມາຂອບ ເອົາກໍບໍ່ເປັນຫຍັງດອກ ຄັນຊິເອົານະຊິເດີ. ລາວເອ ໂອ້ ພີ່ນ້ອງເອີຍ ເພງ ເຂົາເຈົ້າເປີດເພງເນາະ. ພໍດີເຂົາເຈົ້າຂີ່ລົດກາຍແລ້ວ ຄືອ້າຍລົມແຫຼະ ຫຼືວ່າຈັ່ງຊີ້ບໍ? ນ້ອງໄປມອຍເບິ່ງເຫັນເຂົາຢູ່ໃສ ແລ້ວນ້ອງໜີມາ ນ້ອງບໍ່ຖ້າເອີ້ນ ແລ້ວມາບອກອ້າຍ ຫຼືວ່ານ້ອງຊິເອົາມາເລີຍ? ໂອ້ ອ້າຍລະໄປ ໄປຮອດຫັ້ນລະກະເອົາມາ. ເອີ ໄປແລ້ວເອົາມາ ຄັນໄດ້ແລ້ວກະເອົາມາ ຖ້າບໍ່ໄດ້ແລ້ວນ້ອງກະຊິວ່າ ເອີ ຊັ້ນກະບໍ່ ຄັນບໍ່ມາກະບໍ່ມາ ກະບໍ່ເປັນຫຍັງ. ແລ້ວກະໃຫ້ມັນໄດ້ແຕ່ອີຍົງອີເຕົ້າຫັ້ນເດີ. ແລ້ວກະມາ ແລ້ວບັດນີ້ອີຈອມບັດນັ້ນ ເຮົາຄ່ອຍໄປນຳນຳຫຼັງເນາະ. ຄັນວ່າ ແລ້ວຢ່າສູ່ບອກວ່າ ເອີ ຊັ້ນຊິບອກອ້າຍອີນຳ ອັນ ມານຳເອົາອີຫຍັງຕ່າງໆ ບໍ່ຕ້ອງບອກ ເພາະວ່າຢ້ານເຂົາຊິໜີໄປມື້ອື່ນ ເຮົາຊອກບໍ່ເຫັນ. ຊອກບໍ່ເຫັນ. ແນວໃດກະໃຫ້ມັນໄດ້ອັນອີຍົງກັບອີເຕົ້າມາກ່ອນເດີ. ອ້າຍຝາກຝັງນຳນ້ອງ ເຊື່ອໝັ້ນເດີ. ເງິນກະໄດ້ແລ້ວເນາະ. ໄປ ຈະພາກັນໄປກິນເຂົ້າກິນນ້ຳ ແລ້ວກະຊອກຊື້ຫຍັງ ແລ້ວກະເນາະ. ລີ ລີ ມານີ້ ມາລົມກັນໜ້ອຍໜຶ່ງ ມານີ້. ບໍ່ ນ້ອງມາຫາອ້າຍ ອ້າຍຈະລົມວຽກໜ້ອຍໜຶ່ງ. ແນລົມນຳອ້າຍຄູນນີ້. ແນວນີ້ເດີນ້ອງ ໃຫ້ພວກນ້ອງເດີ. ມື້ກີ້ນີ້ອ້າຍລົມຈັ່ງຊີ້ ຫຼັງຈາກອັນອ້າຍຄູນນີ້ນະ ໄປຊື້ແມ່ນຫຍັງ ຂາຍຊີ້ນໝູກະຂາຍແລ້ວເນາະ ແລ້ວໃຫ້ອັນໄປນຳເບິ່ງອັນ ແລ້ວໃຫ້ເອົາອີຍົງກັບອີຈອມຫັ້ນນະມາ ແລ້ວອ້າຍຈະເອົາເງິນໃຫ້ລ້ານກີບ. ແລ້ວບັດນີ້ຄັນໄປ ຄັນເຂົາບໍ່ມາແລ້ວ ມີແຕ່ວ່າໄປເບິ່ງບ່ອນເຂົາຢູ່ ແລ້ວມາບອກອ້າຍ ອ້າຍຈະໄປຜູ້ດຽວບັດນີ້. ໂດຍ. ຫຼືວ່ານ້ອງຊິໄປນຳອ້າຍຕື່ມບໍ່? ບໍ່ໄປ ບໍ່ໄປ ອ້າຍມັນເຈັບໝົດ ເຈັບໝົດ. ຄັນບໍ່ໄປ ອາດຈະໄປຜູ້ດຽວ. ພວກນ້ອງເຮັດວຽກຖ້າ ແລ້ວນ້ອງໄປເບິ່ງບ່ອນເຂົາຢູ່ຫັ້ນເດີ ເພາະດຽວນີ້ຜູ້ໃດກໍເປັນຫ່ວງເດັກ ຕົ້ນເດັກນ້ອຍ ເດັກນ້ອຍ. ແນວນັ້ນຫັ້ນແຫຼະເນາະ ເຄີຍເນາະ. ເພາະວ່າໃຫ້ອ້າຍຄູນນີ້ໄປນຳ ນຳມາແລ້ວກໍຄັນບໍ່ໄດ້ ໄດ້ສອງຄົນ ຫຼືວ່າຄັນເຂົາບໍ່ມາແລ້ວ ເຮົາພໍແຕ່ຮູ້ບ່ອນແລ້ວ ມາບອກອ້າຍ ອ້າຍຊິເຂົ້າໄປ ຫຼັງຈາກເຮົາແລ້ວວຽກອີ່ຫຍັງຕ່າງໆຫັ້ນນະ. ບໍ່ເກີນ ນ້ອງມາມື້ໃດ ອ້າຍຈະຖາມຫາມື້ນັ້ນ ແລ້ວກໍພັກຜ່ອນໜ້ອຍໜຶ່ງ ແລ້ວກໍພາອ້າຍໄປບັດນີ້ ຮູ້ທາງເດີ. ແລ້ວບໍ່ບອກໃຜບັດນີ້ນະ ມີແຕ່ສອງຄົນເຮົາ. ແລ້ວເພາະວ່າບອກຜູ້ອື່ນເຂົາກໍເປັນຄົນຂີ້ຕົວະໝົດແລ້ວດຽວນີ້. ນັ້ນແຫຼະເດີ ອ້າຍຄູນເດີ. ແນວນັ້ນຖືກບໍ່ນ້ອງວ່າ? ຖືກແນ່ເນາະ ເຮັດແບບນັ້ນ. ເພາະເຮົາໄປແບບມອຍນະ ແບບບໍ່ບອກ ຄືສ່ວນນັ້ນນີ້ເຮົາ ລະມີນາງມຸກເນາະ ກໍມັນເສຍລັບເນາະ. ນາງມຸກຫັ້ນ ຮູ້ວ່າຊິໄປມື້ນີ້ເນາະ ເຮົາກຽມເຄື່ອງ ໄປແຕ່ມື້ຄ່ຳພີ້ແລ້ວແມ່ນບໍ່? ບໍ່ ສະແດງວ່າໄປສົ່ງຂ່າວອີ່ຫຍັງຕ່າງ ເຮົາເຊື່ອຜູ້ອື່ນບໍ່ໄດ້ລະ. ມີແຕ່ອ້າຍຄູນເດີ ຝາກຝັງເດີນ້ອງເດີ. ຈັບມືອີກຄັ້ງໄດ້. ໂອ້ຍ ດີໃຈພີ່ນ້ອງ ມີອ້າຍຄູນສູ້ວຽກ. ຖືວ່າແນວນັ້ນແຫຼະເດີ ອ້າຍກໍຊິໄດ້ກຽມໄປວຽກໄປງານກ່ອນ. ມາລົມກ່ອນ. ອັນສາມຜູ້ນັ້ນ ຕື່ມກ່ອນວ່າລ້ານໜຶ່ງເນາະ. ແລ້ວມື້ນີ້ມາ ອັນ ແລ້ວນີ້ແຍກອອກເປັນຢູ່ 200,000. ບໍ່ ແນວນີ້ສາ ເອົາຕາມຄວາມເຂົ້າໃຈ ອັນລ້ານໜຶ່ງຫັ້ນ ນ້ອງກໍໃຫ້ເຂົາສະຕັງຊ່ວຍເຂົາ ຕັງຊ່ວຍເຂົາ ຖືເອົາເງິນຕົວບໍລິຫານນັ້ນອອກເລີຍ. ອ້າຍກໍບໍ່ວ່າຫຍັງດອກ ເພາະວ່າເຮົາລົບອອກໄປແລ້ວກໍແລ້ວລ້ານໜຶ່ງ. ແລ້ວກໍ ໂອເຄຊັ້ນນະ ບໍ່ຍາກ. ລົບອອກໄປລ້ານໜຶ່ງ ແລ້ວມາຫັ້ນ 150,000 150,000 ເນາະ ກໍເປັນລ້ານປາຍເນາະ. ກໍຢ່າມັນ ເພາະວ່າເງິນຕົວນັ້ນເຮົາກໍເສຍໄປແລ້ວ ດີກວ່າເຮົາຈະໄປຖິ້ມໄປເສຍແລ້ວມາຫັ້ນກໍໄດ້. ອັນນັ້ນກໍເປັນເງິນທີ່ເຮົາລົບໄປແລ້ວເນາະ. ອັນນີ້ກໍຊື້ໄວ້ໃຫ້ພວກນ້ອງກິນແຫຼະ ເປັນຫຍັງດອກ. ແລ້ວກໍມາເບິ່ງແລ້ວມັນກໍຄຸ້ມຄ່າ ຕັ້ງຊ່ວຍເຂົາເນາະ ດີກວ່າໄປເອົາຊ່ວຍເຂົາ ຄັນໄປຂາຍທາງອື່ນເຂົາກໍບໍ່ໄດ້ຫຼາຍສ່ຳນັ້ນຫັ້ນນະເດີ. ຕັ້ງເອົາບຸນນ້ອງເດີ ຊ່ວຍເອົາບຸນ. ແລ້ວແນ່ນ້ອງ ແລ້ວໂຕນັ້ນນີ້ ອ້າຍຊິເອົາໄປເດີ ອ້າຍຈະໄປຄົວ. ນັ້ນນ້ອງເດີ ລົມວຽກກັນນັ້ນ. ໂອ້ ຂອບໃຈນ້ອງເດີ. ໂອ້ ດີໃຈ ອ້າຍຄູນ. ອ້າຍ ວ່າຊິຕັດລຳມັນໄປ ວ່າໄປແຊບ ເຈົ້າບໍ່ເຮັດໜຶອ້າຍ. ເອີ ນ້ອງວ່າຊິຕັດລຳມັນ ບໍ່ຕັດເທື່ອນີ້ ບໍ່ຕັດເທື່ອ ນ້ອງຈະໄປ ເອີ ເບິ່ງເດັກນ້ອຍ ໄປນຳກ່ອນເດີ ໄປນຳກ່ອນ ຫາໄປນຳລູກກ່ອນ. ກັບມາແລ້ວກໍຄ່ອຍໆຕັດເນາະ. ຄ່ອຍຕັດ. ບາງເທື່ອອ້າຍຊິຈ້າງຄົນມາສຽບໃຫ້ກໍໄດ້ ຄັນແມ່ນຂອງນ້ອງ ຄັນນ້ອງໄປນຳເອົາເດັກນ້ອຍໄດ້ເດີ. ມາແລ້ວຄ່ອຍເຮັດນຳກັນເນາະ. ຕັດກ່ອນນະ ມາເຊັດກ່ອນນີ້ບໍ່ໄດ້ອ້າຍ. ມັນຂອງນ້ອງເດ້. ແມ່ນໆ ຂອງອ້າຍ ອ້າຍມັນຊິຫ່ວງນ້ອງ. ເບິ່ງ ດິນເຮົາກໍແບ່ງເຄິ່ງເລີຍເນາະ ບ່ອນໄຖນະເນາະ. ໂດຍ. ເຄິ່ງໜຶ່ງເປັນຂອງພວກນ້ອງ ເຄິ່ງໜຶ່ງຂອງອ້າຍນູນ ອ້າຍຄູນເນາະ. ນັ້ນແຫຼະ ເຈົ້າເມຍກໍ ເຄິ່ງໜຶ່ງ. ຄືອ້າຍເລີນນະ ເຂົາບໍ່ໄດ້ເກັບເມືອກັບອັນ ເຂົາບໍ່ໄດ້ເຮັດຫຍັງ. ລະວັງເຂົາເບິ່ງ ເຂົາເບິ່ງນຳອ້າຍ. ນັ້ນແຫຼະພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳ ເພາະມື້ນີ້ມີວຽກຫຼາຍເດ້ ວ່າຊິໄປເອົາມັນຕົ້ນໄປກໍບໍ່ໄປແລ້ວ ເປັນມື້ອື່ນກ່ອນ. ບໍ່ແກງ ປາດເອົາ ປີ້ງ. ເຫັນບໍ່ພີ່ນ້ອງເອີຍ ຂາຍແລ້ວກໍຍັງມາຄົວກິນ. ເຮົາເຂົ້າໃຈເອົາພີ່ນ້ອງເອີຍ. ເຂົ້າໃຈຊະ ດີກວ່າຈະໄປຊື້ປາດຸກເນາະນ້ອງເນາະ ກິນບໍ່ເດືອນກໍໝົດ ອັນນີ້ເຮົາຍ່າງປາດມັນແຫ້ງ. ເຮີ້ຍ ພີ່ນ້ອງເອີຍ ມາກະຍຸງແດ່. ເອົາ ແນວນັ້ນແຫຼະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.